ໃນວັນທີ 25 ກັນຍາ 2025 ນີ້ ທີ່ວິທະຍາຄານນາຍທະຫານບົກກົມມະດຳ ໄດ້ຈັດພິທີບາສີສູ່ຂວັນໃຫ້ພະນັກງານນັກຮົບທີ່ເຂົ້າຮ່ວມການຊ້ອມຮົບລາວ-ຣັດເຊຍ ລາໂລສ 2025 ພາຍໃຕ້ຄຳຂວັນ ຄຽງບ່າຄຽງໄຫຼ່ຕໍ່ສູ້ເພື່ອສັນຕິພາບ ແລະ ຄວາມໝັ້ນຄົງ. ໂດຍມີສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຫົວໜ້າຄະນະຊີ້ນຳລວມການຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2025, ມີສະຫາຍພັນເອກ ອີວານ ຕະລາເຢບ ຮັກສາການຮອງຜູ້ບັນຊາການທະຫານເຂດຕາເວັນອອກສະຫະພັນຣັດເຊຍ ຫົວໜ້າຄະນະຊີ້ນຳການຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2025, ມີຄະນະຊີ້ນຳຝ່າຍລາວ-ຣັດເຊຍ, ແຂກຖືກເຊີນ ພ້ອມດ້ວຍນາຍ ແລະ ພົນທະຫານທັງສອງຝ່າຍລາວ-ຣັດເຊຍເຂົ້າຮ່ວມ. ການຈັດພິທີບາສີສູ່ຂວັນໃນຄັ້ງນີ້ ເພື່ອເປັນການອວຍພອນເຊິ່ງກັນແລະກັນ ລະຫວ່າງນາຍ ແລະ ພົນທະຫານຂອງສອງກອງທັບລາວ-ຣັດເຊຍ, ຣັດເຊຍ-ລາວ ທີ່ໄດ້ເຂົ້າຮ່ວມການຊ້ອມຮົບຮ່ວມລາວ-ຣັດເຊຍ ລາໂລສ 2025 ໃຫ້ມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປາສະຈາກໂລກໄພໄຂ້ເຈັບ, ມີໂຊກມີໄຊ, ພ້ອມກັນເຮັດສຳເລັດໜ້າທີ່ວຽກງານທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ພ້ອມທັງອວຍພອນໃຫ້ສາຍພົວພັນມິດຕະພາບ, ມູນເຊື້ອຄວາມສາມັກຄີຮັກແພງ, ຊ່ວຍເຫຼືອເຊິ່ງກັນແລະກັນຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ກໍຄືສາຍພົວພັນທີ່ສະໜິດແໜ້ນລະຫວ່າງສອງກອງທັບລາວ-ຣັດເຊຍ, ຣັດເຊຍ-ລາວ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຂຶ້ນເລື້ອຍໆ. ໂອກາດນີ້ນາຍ ແລະ ພົນທະຫານໄດ້ມີການຜູກຂໍ້ຕໍ່ແຂນອວຍພອນເຊິ່ງກັນແລະກັນ ລະຫວ່າງສອງກອງທັບລາວ-ຣັດເຊຍ ດ້ວຍໄມຕີຈິດມິດຕະພາບຢ່າງອົບອຸ່ນສະໜິດສະໜົມ.